ເຂົາຂຶ້ນມາເຈົ້າຊິເຮັດແນວໃດ? ເອົາ ສົມມຸດວ່າໂຈນຂຶ້ນມາ. ເອົາ ໂຕດມາໂລດ. ເອົາ ລູກເດ້ຊະ? ປະໃຫ້ນີ້. ເອົ້າ ເອົ້າ ຊ່າງວ່າແທ້ວ່າ ອຸ້ມລູກແລ່ນ. ໄປເອົາພໍ່ໂລດ. ເອົາ ເພື່ອເຈົ້າແລ່ນໄປຮອດໝູ່ນະ ລູກເຈົ້າ ສົມມັນອຸ້ມລູກໄດ້ແລ່ນໄປນຳ. ຄຳເປັນຫຍັງມາເຈົ້າຕ້ອງຮ້ອງໂລດ ບໍ່ຟ້າວແລ່ນໄປ. ຂຶ້ນ ຄຳວ່າມີຄົນແປກໜ້າຂຶ້ນມາເທິງເຮືອນ ຕອນຄ່ຳຕອນຄືນນະ ມີແຕ່ວ່າຮ້ອງ. ກາງຄືນນີ້ເດີ ຂ້ອຍບໍ່ໄດ້ນອນ ຂ້ອຍຍາມ. ຄັບ ທັກທາຍສະບາຍດີ ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນນະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນຊາວບ້ານເນາະ. ວິດີໂອນີ້ເຮົາກະມາຕາມຕິດວິຖີຊີວິດທ້ອງຊົນນະບົດຄືເກົ່າ ຄືເກົ່າເຊັ່ນເຄີຍພີ່ນ້ອງເນາະ. ພາບບັນຍາກາດຍາມແລງໆນະ ມາເຮືອນອ້າຍເກິ່ງເນາະ. ມື້ກ່ອນນະກະລາວບໍ່ຢູ່ທຸກຄົນ ເຫັນ ມາໃສນະ ໄລ່ແບ້ບໍ່? ເຈົ້າລ້ຽງແບ້ ສາວລ້ຽງແບ້ທຸກຄົນ. ໂອ້ ໂອ້ ຈັກເຕາະພຸ້ນບໍ່ ຜູ້ສາວໄປຊັ້ນນະ. ໂອ້ ລາວລ້ຽງແບ້ທຸກຄົນ ແບ້ລະສາມໂຕເນາະ ຄືຊິເອົາອາຫານມາໄກຂະໜາດ. ແຕ່ຈັກເຕາະມັດເຂົ້າລະຍາມນີ້ ນີ້ເຂົ້າໃນຊ່ຳຜູ້ສາວກະ. ຝົນຕົກເນາະ ຈັກເຕາະກະບໍ່ມີບ່ອນຕາກ. ຜູ້ສາວກະຈັກບໍ່ຕອກນີ້ ຈັກມີເປັນ ເປັນແຕ່ແມ່ບໍ່? ລູກສາວຈະບອກຈັ່ງໃດນີ້ ເພິ່ນໄດ້ຄອບຄົວ ໄດ້ຄອບໄດ້ຄົວແລ້ວບໍ່? ໂອ້ຍ ຫຼົບຫົວຜູ້ບ່າວ ຜູ້ບ່າວມາຫາກະ ໄປຊະແຫຼະ ເຂົ້າໃນແຫຼະ ຮຽກວ່າລົ້ມຜູ້ບ່າວຕ້ອງເຂົ້າຢູ່ທີ່ນອນບໍ່ ບ້ານເຮົານີ້. ໄປຊະເນາະ ໄປກໍເດີ ເຂົ້າໃຈ. ເຮືອນຜູ້ສາວພີ່ນ້ອງ ຕາກຕອກໃສ່ກໍໄດ້ເນາະ ມາຈັກຕອກໃໝ່ໆທຸກຄົນ. ມື້ນີ້ກໍມາຢ້ຽມຢາມຖາມຂ່າວເກິ່ງຄືເກົ່າຄືເຄີຍເນາະ. ເພາະວ່າເຮືອນໄອ້ເກິ່ງນີ້ລາວປຸກໃໝ່ແລ້ວ ມື້ກ່ອນນະກະ ມາກະບໍ່ເຫັນລາວເນາະ ເນື່ອງຈາກວ່າລາວໄປ ຍາດພີ່ນ້ອງເສຍພາຍໃນບ້ານນະເນາະ ຢູ່ແຕ່ນາງລອຍທຸກຄົນ ນາງລອຍກັບນາງບຸນເພັງເນາະ. ເຮືອນຈັກເຮືອນທີ່ເຊລົມໆເນາະ ກະໄດ້ຮັບການຊ່ວຍເຫຼືອຈາກທີມງານຫຼາຍ ຫຼາຍຄົນນະ ເຮັດໃຫ້ໄດ້ເຮືອນຫຼັງໃໝ່ແລ້ວ ທຸກຄົນກະດີໃຈນຳອ້າຍເກິ່ງເນາະ. ມື້ນີ້ກໍມາອັບເດດສະຖານະການເຮືອນຂອງອ້າຍເກິ່ງກັບນາງລອຍເນາະ ຜູ້ທີ່ເອົາຜົວ 50 ປີນະ ນາງລອຍ 12 ປີທຸກຄົນ ກໍຄືຊິກ້າວຂຶ້ນແລ້ວເນາະ. ອັນນີ້ນະ ເພິ່ນເຮັດອັນທີ່ຢູ່ອາໄສຊົ່ວຄາວ ຊ່ວງອັນກຳລັງປຸກສ້າງນີ້ທຸກຄົນເນາະ. ຫຼັງຈາກນັ້ນເພິ່ນຊິແລ້ວນີ້ ແລ້ວກໍເລີຍ ເຂົາກໍຊິໄດ້ມ້າງໄປຕໍ່ເຕີມເຮືອນຫຼັງໃຫຍ່ນັ້ນເນາະ. ຄືເວົ້າແຫຼະ ເຖິງຈະໄດ້ເຮືອນຫຼັງໃຫຍ່ກໍຍັງອຶດເຂົ້າອຶດນ້ຳຢູ່ ຍັງບໍ່ພຽງພໍຢູ່ທຸກຄົນເນາະ. ເນື່ອງຈາກວ່າມັນບໍ່ພຽງບໍ່ພໍນະ ຄືເວົ້າແຫຼະ ສິ່ງທີ່ຂາດແຄນລຳບາກມັນກະລຳບາກຢູ່ນີ້ແຫຼະເນາະ. ມື້ນີ້ກໍມີທີມງານເພິ່ນມາຢ້ຽມຢາມຖາມຂ່າວກ່ອນແຫຼະເນາະ. ກໍດີໃຈຢູ່ພີ່ນ້ອງເນາະ. ດຽວເຮົາໄປຕິດຕາມຊົມນຳກັນເລີຍເນາະ. ໄປ ສະບາຍດີບ່າວຈ້ອຍ Channel. ໂອ້ຍ ເຫັນໜ້າເຫັນຕາແລ້ວພີ່ນ້ອງເອີຍ FC ເດີນີ້ເດີ. ໂດຍ ໂດຍ ໂດຍ. ວິຖີຊີວິດຄົນໄທບ້ານ FC ເພິ່ນເດີ ມັນກໍເຫັນແລ້ວພີ່ນ້ອງເອີຍ ມາພໍ້ທີມງານນີ້ເນາະ. ເຈົ້າ. ໂອ້ ເດີ ເດີນທາງມາໄກເນາະ ແຕ່ເຊໂນພຸ້ນ. ເຈົ້າຊິມາຖ່າຍເພິ່ນບໍ່? ໂດຍ. ອໍ ມາເລື້ອຍຢູ່ບໍ່? ແຕ່ກ່ອນກໍມາຢູ່ ບໍ່ໄດ້ມາດົນໂຕແລ້ວເນາະ. ໂດຍ. ເນື່ອງຈາກວ່າຕິດພາລະກິດຜູ້ຂຶ້ນເມືອງນອງ ເລີຍບໍ່ໄດ້ລົງມາ. ບັດນີ້ຊິຂຶ້ນຕອນໃດອີກບັດນີ້? ຮະ? ດົນບໍ່ຂຶ້ນບັດນີ້? ຢ້ານເປັນເດືອນໜ້າ ຊ່ວງເຂົາກ່ຽວເຂົ້າ. ມຸດເຂົ້າໄຮ່. ໂດຍ ໂດຍ. ຂອບໃຈຫຼາຍໆ. ຊິກັບແລ້ວບໍ່ມື້ນີ້ນະ? ໂດຍ ໂດຍ ສະບາຍດີເດີ. ສະບາຍດີ. ຊ່ອງຫຍັງເລີຍເນາະ ລືມເລີຍ. ບ່າວຄຳ ອຸທຸມພອນ. ໂດຍ ໂອ້ ແມ່ນ ດີໃຈທີ່ໄດ້ຮູ້ຈັກເນາະ. ແມ່ນ ນີ້ກໍ ມາພ້ອມຄະນະທີມງານເພິ່ນມື້ນີ້ເນາະ. ມາຄົບທີມງານມື້ນີ້ກໍໄດ້. ແຕ່ເກົ່າກໍມາຢູ່ບໍ່? ມາຢູ່ ແຕ່ເກົ່າກໍມາແຕ່ດົນແລ້ວ ແຕ່ເຮືອນຫຼັງເກົ່າພຸ້ນ. ໂອ້ ມາແຕ່ຊ່ວງລາວຢູ່ພຸ້ນ. ໂດຍ ເຂົ້າມາຄັ້ງແລກນີ້. ເຮືອນຫຼັງໃໝ່ເພິ່ນກໍເນາະ. ແມ່ນ ແຕ່ວ່າຍັງບໍ່ທັນແລ້ວຄັກຊ້ຳລົງດີກວ່າ. ເອົາຜູ້ໜຶ່ງເດ້ ແບບໆນະ ທາງເລີນຊ່ອງເດີ ຜູ້ໜຶ່ງນະ. ອັນນັ້ນບ່າວຈິດ ອຸທຸມພອນ ອັນນັ້ນ ບ່າວຈິດ ອຸທຸມພອນ. ແມ່ນ ອ້າຍກັບນ້ອງ ອັນນັ້ນກໍໄດ້. ເພິ່ນເປັນອ້າຍ ອັນນີ້ເປັນນ້ອງ. ໂອ້ ມານຳກັນມື້ນີ້. ໂອ້ ດີໃຈ ດີໃຈທີ່ໄດ້ຮູ້ຈັກ ດີໃຈນຳ. ດຽວຂຶ້ນໄປເຮືອນເພິ່ນກ່ອນເດີ. ແມ່ນ ນ້ອງເພິ່ນກໍຢູ່ເທິງພຸ້ນແຫຼະ. ຕ້ອງບອກລາວດີ ຄືຂ້ອຍບອກນີ້ແຫຼະ ບໍ່ເຫັນວ່າຊິ ສະບາຍດີບ່າວວຽງ. ໂດຍ ສະບາຍດີ. ໂອ້ຍ ເຫັນໜ້າ ໂດຍ ເຫັນຕາຍັງຫຼໍ່ຄືເກົ່າເນາະ. ບໍ່ ເອີ ມາແຕ່ທາງໃດເຈົ້ານະ? ມາແຕ່ດົນເຕີບແລ້ວບໍ່? ດົນເຕີບແລ້ວໃດ໋ ວ່າຊິອວຍໄດ້ນີ້. ມາແຕ່ທາງເມືອງຊົນແຫຼະ. ອໍ ສະບາຍດີນ້ອງລອຍ. ສະບາຍດີ. ຜົວເພິ່ນກໍບໍ່ຢູ່ຊ້ຳ ມາສອງມື້ສາມມື້ແລ້ວ ຍັງບໍ່ຢູ່. ຜົວເພິ່ນບໍ່ຢູ່ບໍ່ຊ່ວງນີ້ ໄປ ແມ່ນ ເວະໄປທຸລະ. ວ່າໄປອັນປົງຜີເພິ່ນວ່າ ຢູ່ ໄປຊົມສະການ. ແມ່ນ ຢູ່ບ້ານເກົ່າບໍ່? ບ້ານເກົ່າຊຸມເພິ່ນ. ບ້ານຂ້າງລ່າງເລີຍ ທີ່ຈະໄປ. ຍາມນີ້ຢູ່ແຕ່ເມຍ ຄືນນີ້ກໍເມຍນອນກັບລູກ. ນອນກັບລູກແລ້ວ ໃຜຊິມີ. ລາວຢູ່ ລາວບໍ່ໄດ້ມາເລີຍບໍ່ຄືນ? ບໍ່ໄດ້ມາ ກາງຄືນກໍບໍ່ໄດ້ມາ. ເມຍວ່າເຈັບທ້ອງຢູ່ບາດນີ້. ບໍ່ສະບາຍຕິເນາະ. ແມ່ນ ລູກກໍບໍ່ສະບາຍ ຈັກໄປທາງໃດຊ້ຳແຫຼະ ຜູ້ໃຫຍ່ມື້ກີ້ ບຸນເພັງ. ຢູ່ບ້ານ ອັນນັ້ນ ຢູ່ບ້ານຊ່າງນັ້ນແຫຼະ. ໄປເຮືອນຊ່າງ. ໂດຍ. ແກ້ອອກໄປຫຍັງຜົມບາດນີ້? ໂອ້ຍ ເຫົາຫຼາຍ. ເອົາແລ້ວ ມື້ນັ້ນຄືເວົ້າວ່າບໍ່ມີເຫົາ. ອັນນີ້ມີແລ້ວ. ຕ້ອງໝັ່ນສະຫົວນຳແດ່ ມັນຈັ່ງບໍ່ມີ. ຄືມີເຫົາ. ຖືວ່າຫຍຸ້ງຍາກເນາະ ຊ່ວງນີ້ບໍ່ສະບາຍ ຜົວພັດບໍ່ຢູ່ເນາະ. ໂດຍ. ເພິ່ນໄປສອງສາມມື້ແລ້ວບໍ່? ແຕ່ວ່າແຕ່ນອນຢູ່ເຮືອນນ້ອຍຫຼັງຢູ່ລຸ່ມພຸ້ນ ກໍເຈົ້າວ່າຜົວລັກໄປເລື້ອຍຢູ່ ຈັກຫາງບໍ່ບອກ. ໃຜ? ເຈົ້າຫັ້ນແຫຼະ ໄປເລື້ອຍຢູ່ບໍ່ຕອນນັ້ນ? ໂອ້ ໄປເຂື່ອນ ມັນເປັນທະຫານກອງຫຼອນໄປ. ໄປຫຍັງເຂື່ອນນະ? ໄປຍາມຄົນ. ໄປຍາມ? ໂດຍ ໂດຍ. ຈັບຄົນ. ໄປຈັບຄົນ? ຈັບຄົນຢູ່ບ້ານ. ເອີ ຢູ່ບ້ານທາງ ພໍໄດ້ຮູ້. ລາວເປັນຕຳຫຼວດບ້ານບໍ່? ບໍ່ຈັກເລີຍ. ເປັນກອງຫຼອນບ້ານ. ເອີ ຕຳຫຼວດບ້ານ ກອງຫຼອນບ້ານ ຕຳຫຼວດບ້ານ. ໄປຫາຈັບເຂົາໄດ້ເລີຍ. ໂອ້ຍ ລະວັງເດ້ ເມຍນອນຜູ້ດຽວ. ເອີ ດຽວເຂົາມາຈັບເມຍເດ້ເນາະ. ໂອ້ ເຈົ້າເຮືອນຕ່ຳໆນີ້. ເຈົ້າບໍ່ນັ້ນແຫຼະເນາະ. ຢູ່ບ້ານໃດບໍ່ວຽງ? ຮະ? ຢູ່ບ້ານຈິດສັນພຸ້ນ ໄປຈັບ. ເອີ ຈັບຄົນຫັ້ນເດ້ ຄົນລັກອັນນີ້ລັກອັນນັ້ນເດ້. ພຸ້ນແຫຼະ ຂຶ້ນເທິງ ລັກອັນນີ້ ລັກເອົາເງິນ. ເອີ ແບບນີ້ແຫຼະ ນອນ ລູກຂ້ອຍນອນກໍແມ່ ລູກມັນເພັງແບບນີ້. ບໍ່ມີເງິນແລ້ວ ມັນປາດຄໍ. ປາດຄໍ? ໂດຍ ຂ້ອຍຢ້ານແບບນັ້ນ. ເອີ ເຈົ້າຢ້ານແບບວ່າ ອັນບາງຄົນເຂົາເບິ່ງຊຸມເຈົ້າ ມີຄົນເຂົ້າມາຖ່າຍ ຢ້ານເຂົາຄິດວ່າຊຸມເຈົ້າມີເງິນ. ໂດຍ ເອົາອັນນີ້ໂລດ. ຢ້ານເຂົາປາດຄໍເລີຍ. ປາດຄໍໂລດ. ເອົາແລ້ວ. ເຫັນເງິນກໍຊິມາໃຫ້ເງິນກໍຊິເຮັດແນວໃດ? ບໍ່ມີເງິນແລ້ວ ຊິເຮັດແນວໃດ? ຖ້າເຂົາຂຶ້ນມາ ເຈົ້າຊິເຮັດແນວໃດ? ເອົາ ສົມມຸດວ່າໂຈນຂຶ້ນມາ. ເອົາ ຂ້ອຍໂຕດມາໂລດ. ເອົາ ລູກເດ້ຊະ? ປະຢູ່ນີ້. ເອົ້າ ຊ່າງວ່າແທ້ວ່າ ອຸ້ມລູກແລ່ນ. ໄປເອົາພໍ່ນຸດໂລດ. ເອົາ ເພື່ອເຈົ້າແລ່ນໄປຮອດໝູ່ນະ ລູກເຈົ້າ ສົມມັນອຸ້ມລູກໄດ້ແລ່ນໄປນຳ. ເຂົາຊິເອົາລູກເຈົ້າໄປຂາຍເດີຈັກໜ້ອຍ. ລູກເອີຍ ວັນເພັງກໍຊິເອົາຫຍັງ ອີອຸ້ມລູກນ້ອຍແດ່ ເອົາວັນເພັງແດ່ນະ ຊິໄດ້ຊະ. ຮ້ອງໄດ້ ຄຳເປັນຫຍັງມາເຈົ້າຕ້ອງຮ້ອງໂລດ ບໍ່ຟ້າວແລ່ນໄປ. ໂດຍ ຮ້ອງນະ ເຮືອນໃກ້ໆນີ້ ເຈົ້າເອີ້ນເລີຍ ຕະໂກນຂຶ້ນເລີຍ. ເອີ ຊ່ອຍແດ່ ຄົນຂຶ້ນເຮືອນນີ້ ເຂົານີ້ ຄົນ ໄປຂາຍໂລດ. ເຂົ້າແນວໃດເຂົາກໍບໍ່ເອົາຢູ່ແລ້ວ ມັນໜັກ. ໂອ້ຍ ໂຈນເຂົາບໍ່ໄດ້ເອົາໄດ້ ຄຳວ່າມັນແບບວ່າບໍ່ແມ່ນຊາດແບບເຂົາລອຍ ອັນນີ້ມີຄົນຢູ່ນີ້. ໂດຍ ຂ້ອຍຢ້ານແບບນັ້ນ. ຄຳເກີດຫຍັງຂຶ້ນ ຄຳວ່າມີຄົນແປກໜ້າຂຶ້ນມາເທິງເຮືອນ ຕອນຄ່ຳຕອນຄືນນະ ມີແຕ່ວ່າຮ້ອງ. ກາງຄືນນີ້ເດີ ຂ້ອຍບໍ່ໄດ້ນອນ ຂ້ອຍຍາມ. ຍາມຕົວເອງຫັ້ນແຫຼະ. ຍາມຕົວເອງ. ຢ້ານ. ໂດຍ ຂ້ອຍຢ້ານ. ຄືບໍ່ລົງຈູໄຟຢູ່ກະລາງຊະ? ຂ້ອຍຍາມ ຂ້ອຍຍາມ ໃຜແນ່ບໍ່ໃຜ ໂຄມມີແລ້ວ. ມີໃຊ້ແຕ່ໂຄມແຫຼະເນາະ ກັບໂຊລາເຊວນີ້ແຫຼະ ເພາະມັນຮຸ່ງເນາະ. ມັນບໍ່ມີໄຟຟ້າເນາະ ບໍ່ໄດ້ໄຟຟ້າ. ອໍ ມື້ວານນີ້ມັນບໍ່ແດດເນາະ ມື້ວານນີ້ມັນຝົນຕົກເບິດມື້ເດ້ມື້ວານ. ບໍ່ແລ້ວ ຢ້ານມາ ໃຜເປັນຢາໄຫ້ນະ ບໍ່ຢາກຕີ ມັນເປັນແບບ ມັນເພັງໄຫ້ບໍ່? ມັນເພັງໄຫ້. ມັນໄຫ້. ນະ ລາວບໍ່ສະບາຍ ລາວເປັນໄອ ມັນ ມັນເປັນໄອ. ຢ່າໄຫ້ ຢ່າໄຫ້ ແຮງໄຫ້ ເອົາແລ້ວ ຄືວ່າຢ້ານບໍ່ວະ ບອກວ່າ ໄຫ້ແບບໄມ້ບໍ່ໄດ້ສາກ ສາກມັນບໍ່ທັນເນາະ. ຂ້ອຍຢ້ານແບບນີ້. ສົມມຸດວ່າຜົວຂຶ້ນມາປຸ້ນນີ້ ຄິດວ່າມັນຊິເອົາຫຍັງກ່ອນ? ຈັກແລ້ວ. ຮະ? ຈັກແລ້ວ ເອົາເງິນນັ້ນແຫຼະ ມີເງິນ. ເອົາເງິນບໍ່? ໂດຍ. ບໍ່ຢ້ານມັນກຸມບໍ່? ບໍ່ຢ້ານແລ້ວ. ຮະ? ຢ້ານແລ້ວ. ຢ້ານບໍ່? ຄືບໍ່ຢ້ານ? ຢ້ານ. ເອີ ເວົ້າກໍຄັກເດ້ເນາະ ຄືເວົ້າວ່າບໍ່ຢ້ານໄດ໋ ຄືບໍ່ກິນ. ອ້າວ ເຂົາກໍວ່າຢ້ານ. ຂ້ອຍຢ້ານໂຈນນີ້ແຫຼະ ບໍ່ມີຫຍັງ. ຜີໄດ້ຢ້ານບໍ່ຜີ? ຜີ ຢ້ານຜີແດ່ ເຮົາວ່າທາງນີ້ຜີ. ເຄີຍເຫັນຜີຢູ່ບໍ່? ບໍ່ເຄີຍເຫັນ. ຄືຢ້ານແທ້? ຜົວຂ້ອຍເອົາມາແລ້ວ ຂ້ອຍໄປ ຂ້ອຍໄດ້ຍິນແຕ່ເຈົ້າວ່າຜົວຖືຜີ ຖືຜີ ຂ້ອຍມາຍັງບໍ່ເຄີຍເຫັນຜີຜົວເຈົ້າຈັກເທື່ອ. ຈະໄປຢ້ານ ບໍ່ເຄີຍເຫັນ ເພິ່ນຜີໂຕເອງນະ ເພິ່ນບໍ່ເຮັດຫຍັງດອກເນາະ ເພິ່ນມີແຕ່ດູແລຄົນໃນເຮືອນ. ເພິ່ນມີແຕ່ດູແລເບິ່ງແຍງ. ແມ່ນ ໃຜຊິໄປຢ້ານ ຂອງແນ່ເພິ່ນຄຸ້ມຄອງເຮືອນ ຄົນເຮືອນໂຕເອງ. ໄປໃກ້ກໍບໍ່ໄດ້ໃດ໋ ຜິດເລີຍ ກິນໂງ່ເລີຍ. ເອີ ບໍ່ ເຈົ້ານັ້ນ ສົມມຸດວ່າຄືເຈົ້າບໍ່ມີໝູ ແລ້ວຊິເອົາໝູໃສມາໃຫ້ເພິ່ນກິນ? ຈັກ ໄປຊື້ເອົາຕະຫຼາດພຸ້ນ ຈັກແລ້ວຄືເກົ່າຫັ້ນແຫຼະ ເງິນກໍບໍ່ມີ ຊື້ຫຍັງ. ຄານຳເງິນນັ້ນເນາະ. ເນາະ. ຄານຳເງິນນີ້ແຫຼະ. ເຊັນໄປກ່ອນນີ້ເດີ ເຊັນຜີໄວ້ກ່ອນເດີ. ໂດຍ. ວ່າຂ້ອຍໄດ້ເງິນແລ້ວຈັ່ງເອົາມາໃຫ້. ເອົາ ເຊັນໄດ້ ແຕ່ເຫຼົ້າຍັງເຊັນເນາະ ຢູ່ຮ້ານຄ້າເນາະ. ຜີກໍເຊັນໄດ້ໄປຈັກເນາະ. ເອີ ຜີກໍເຊັນໄດ້ຄືກັນເດີ. ໂອ້ຍ ຢ້ານບໍ່ໄດ້ນະ. ຢ້ານບໍ່ໄດ້ບໍ່? ເຫຼົ້າກໍໄດ້. ເອີ ອັນນີ້ຜີ ບໍ່ໄດ້ເນາະ. ຄັກໆເດີ. ເອີ ບໍ່ໄດ້ ມັນເຮັດໂລດ. ຢ້ານມັນເຮັດນັ້ນ ຍັງບໍ່ກ້າຕິດໜີ້ເນາະ. ຜີ. ໂອ້ຍ ຕິດໜີ້ບໍ່ໄດ້ເນາະ. ບໍ່ໄດ້ເນາະ. ໂອ້ ບໍ່ ບໍ່ກ້າຕິດເນາະ ຜີ ບໍ່ຈົບປານໃດ ບໍ່ຈົບປານໃດ ຕິດໜີ້ບໍ່ໄດ້. ວ່າກັນຄົນເລີຍ ຄົນນີ້ໃຄແນ່ຕິດໜີ້. ຄືລຶ້ງເຄີຍກັນຢູ່ ຄືຕິດໜີ້ບໍ່ໄດ້ວະ. ໂດຍ ອັນນີ້ຜີ ຄືເອີ້ນຜີ. ບໍ່? ເອີ ຊິຕິດໄດ້ບໍ່? ຢ້ານມັນເຮັດຄົນນັ້ນແຫຼະ. ຖາມອີກດີກວ່າ ລະຫວ່າງຜີກັບຄົນນັ້ນ ຄືນັ້ນ ປຸ້ນນີ້ຢ້ານໃຜກວ່າກັນນີ້? ເອີ. ຢ້ານຄົນແລ້ວ. ຢ້ານຄົນບໍ່? ເອີ ຜີນີ້ເປັນຮອງເນາະ. ໂດຍ. ຜີເປັນຮອງ. ເປັນຮອງນີ້ເຈັບເດີ ມັນເຮັດ ຢ້ານຄອຍມັນບິດທ້ອງບິດຈີ. ເຈົ້າວ່າຜີບໍ່ ເຈົ້າເຈັບທ້ອງດຽວນີ້? ຈັກ. ສາມຄືນ ສີ່ຄືນ. ແຕ່ ເຫິງແລ້ວຄືກິນ. ເຈົ້າກິນຫຍັງຊະມື້ນີ້ ຂໍອະນຸຍາດຖາມ? ອ້າວ ຂ້ອຍ ມື້ເຊົ້ານີ້ຂ້ອຍກິນກົບ ແກງກົບ. ບໍ່ໄດ້ໃສ່ໜໍ່ໄມ້ສົ້ມບໍ່? ບໍ່ໄດ້ໃສ່ບໍ່? ໃສ່ແລ້ວ. ກິນກົບກັບກິນຫອຍນີ້ນະ ບາງເທື່ອຫອຍນີ້ມັນຢາກບິດທ້ອງ. ຫອຍຢາກບິດທ້ອງນະ ກັບໃສ່ໜໍ່ໄມ້ສົ້ມນີ້ມັນແຜກະເພາະໃດ໋. ແມ່ນ. ເພາະລຳໄສ້ໄດ້ວ່າແຕ່ຜີຊ້າງນາງຫາຍ. ຄິດໄປເອງແນ່ເນາະ. ເຈົ້າ ລຳໄສ້ເຈົ້າຍັງບໍ່ດີຄັກນະ. ເອີ ກໍນັ້ນແຫຼະ. ຕົ້ມໃບໄມ້ຍາຂິວນີ້ ຫຼືວ່າຮາກ ເປັນບໍ່? ບໍ່ມີນະ. ໃບຍາເໝັນ ໃບຍາຂິວນີ້. ມັນເປັນແນວໃດເນາະ? ເອົາ ຢາຝຣັ່ງນີ້ ເອົາ ບໍ່ຮູ້ບໍ່? ໃບຍາຂິວແຖວນີ້ມີຢູ່ເນາະ. ກົກເທີນນັ້ນເດ້. ນັ້ນນະ. ຮູ້ບໍ່? ແຕ່ແມ່ບ້ານເພິ່ນເອີ້ນບໍ່ຄືກັນ ເອີ້ນແນວໃດພາສາລາວເທິງ? ມັນເປັນໃບຄືກາບຫົວໃຈນີ້ ມັນເປັນຕົ້ນຂຶ້ນແຖວນີ້ມີຢູ່ນະ. ເນາະ ມີຫັ້ນແຫຼະ ປ່ານີ້ ປ່າໄມ້ບິກນີ້. ຢ້ານເອີ້ນບໍ່ຄືກັນ ພາສາເຈົ້າເອີ້ນແນວໃດຊະ? ບ້ານຂ້ອຍເອີ້ນໃບຍາຂິວ. ຕ້ອງ ກົກຍາຂິວ ກົກຍາເໝັນ. ຕ້ອງເອົາມາໃຫ້ລາວເບິ່ງເນາະ ລາວຈັ່ງຊິເວົ້າພາສາບ້ານລາວໃຫ້ເຮົາຮູ້ຈັກ. ແມ່ນແຫຼະ. ເອົາ ມີແຕ່ວ່າຂ້ອຍຊິກັບກ່ອນເດີ ບັດນີ້ເດີ ຈະລົມກັບບ່າວໄທເດີ. ໂດຍ. ເອົາໄມ້ມາ ໄມ້ມາ. ແລ້ວແລ້ວບໍ່? ແລ້ວລະ. ແບັດໝົດແລ້ວ. ໄປເດີ ມາເດີ ບ່າວໄທເດີ ກັບກ່ອນເດີ ບ່າວໄທເດີ ຢູ່ດີມີແຮງ ຢູ່ດີມີແຮງ ເດີ ໂຊກດີ ໂຊກດີ ໂດຍ ໂດຍ ເທື່ອໜ້າເທື່ອໃນພໍ້ກັນໃໝ່. ມາຫຍັງນະ? ເຂົາມາແຕ່ດົນແລ້ວບໍ່ນີ້? ມາແຕ່ດົນ. ໂອ້ ເນາະ ລະຫວ່າງ ໂດຍ ໂທລະສັບເຈົ້າບໍ່ນີ້ຂອງໃຜ? ໂດຍ ຄິດວ່າເຂົາລືມຢູ່ເນາະ. ບໍ່ ລະວັງ ລະວັງໂຈນຢູ່ເດ້ ໂຈນຫຼາຍກວ່າເນາະ ລະວັງໂຈນ. ໂອ້ຍ ແມ່ນຄວາມມັນນ້ອງລອຍຢ້ານເດ້ເນາະ. ຢ້ານ ຝາເຮືອນກໍຍັງບໍ່ແລ້ວທຸກຄົນນີ້ ຍັງບໍ່ໄດ້ແລ້ວ ພື້ນຮ້ອນຍັງບໍ່ພຽງພໍເນາະ ຍັງແລ້ວຄານີ້ ມຸ້ງກໍຍັງບໍ່ທັນແລ້ວໃນຄານນະ. ໂດຍ ຄາງນີ້ເນາະ. ຝົນຕົກນີ້ບໍ່ໄດ້ປະເຂົາບໍ່ມື້ນີ້? ມັນປຽກໆນີ້ແມ່ນໝົດບໍ່ນີ້? ໂດຍ ມັນແດດ ມັນແຮງຊື່ໆ ຈະມາເຫັນເນາະ. ໂດຍ ລູກຕື່ນແລ້ວ ມັນບໍ່ໄດ້ໄຫ້ບໍ່ ສ່ວນຫຼາຍຍາມກາງຄືນນະ? ບໍ່ໄດ້ໄຫ້ ນອນ ນອນ. ເອົາ ບຸນເພັງເອົາໄປຫຼິ້ນບໍ່? ໄປໃສໄປ? ບຸນເພັງໄປຫຼິ້ນ. ຍັງບໍ່ທັນໄດ້ເຂົ້າໂຮງຮຽນເນາະ. ໂດຍ ໂອ້ຍ ພີ່ນ້ອງເອີຍ ອັນຕະລາຍເດ້ ເຮືອນລາວນີ້ກໍໄດ້ ເພາະວ່າຝາເຮືອນກໍແອ້ມຍັງບໍ່ແລ້ວເນາະ. ໂດຍ ອ້າວ ບ່າວນົງຄືບໍ່ເຫັນມາ? ບໍ່ ຕິດຕໍ່ຫາລາວບໍ່ໄດ້ ລາວຊິມານຳຫຼັງ. ອັນນັ້ນເດ້ ຮົ້ວນີ້ເດ້ ມີການວາງແຜນຊິເຮັດຢູ່ບໍ່? ອ້າຍເກິ່ງຊິເຮັດຢູ່ບໍ່? ຊິເຮັດ ເຮັດນັ້ນແຫຼະ ຄາວ່າເຮັດນະ ມັນມີແນວກັ້ນເຮືອນກັ້ນຊານ. ໂດຍ ບໍ່ມີແນວເຂົ້າມາເດ້. ໂດຍ ໂຊກດີໄດ໋ ໂຊກດີ ຖ້າເຮັດເນາະ. ໂດຍ ມັນກໍຊິບໍ່ມີແນວ. ແລ້ວແລ້ວບໍ່ ປົງຜີນະ ໝໍໜຸ່ມ? ຄືຊິແລ້ວແຫຼະ ແລ້ວແຫຼະ ເພາະວ່າລາວໂທຫາວັງເລີນນີ້ວ່າ ເຈົ້າຢູ່ໃສ ວ່າ ໄປບໍ່ວ່າ ເອົ້າ ຂ້ອຍມາແລ້ວເດ້ ພີ່ຢູ່ເຮືອນພີ້ ຢູ່ເຮືອນໄອ້ເກິ່ງພີ້ວ່າ. ແລ້ວແລ້ວ ພີ່ນ້ອງເອີຍເນາະ. ມາຮອດມາເຖິງນະ ມັນບໍ່ໄດ້ໄຫ້ບໍ່? ບໍ່ໄດ້ເອົາລຸກບໍ່? ໄຫ້ ຮະ? ບໍ່ມີ. ເຂົ້າກິນກໍໃກ້ຊິໝົດແລ້ວເນາະ ຈັ່ງໃດກໍບໍ່ມີເຂົ້າກິນນີ້ແຫຼະພີ່ນ້ອງເອີຍ. ໄດ້ແຕ່ຮັບການຊ່ວຍເຫຼືອຈາກພີ່ນ້ອງເນາະ. ປີນີ້ບໍ່ໄດ້ເຮັດຮອດນາບໍ່ ຫຼືບໍ່ມີນາເຮັດ? ບໍ່ໄດ້ເຮັດຮອດນານະ. ນານະມີບໍ່? ສະບາຍ. ຕອນນັ້ນເຈົ້າບໍ່ສະບາຍ ເຈົ້າໂຊເນາະ ຂໍອະນຸຍາດ ອັນ ນີ້ເອົາລູກນີ້ ມັນບໍ່ມີລົດຫັ້ນບໍ່ ຈັ່ງບໍ່ເຮັດນະ? ບໍ່ມີລົດ ບໍ່ມີລາງ ມີລົດຊິເຮັດຢູ່ ເຮັດຄືໝູ່ເດ້. ບໍ່ມີລົດຊິເຮັດບໍ່ໄດ້. ນານະ ຄຳບໍ່ມີ. ນາທາງຜູ້ໃດ ທາງຜົວບໍ່ ຫຼືທາງເຈົ້ານີ້? ນາຜົວ ນາຜົວ ພີ່ນ້ອງທາງຜົວເນາະ. ພີ່ນ້ອງເອີຍ ມາຮອດມາເຖິງຄືວ່າແຫຼະເນາະ. ມາເຫັນລາວກໍ ຊ່ວງນີ້ກໍຢ້ານນະ ຜົວບໍ່ຢູ່ ຜົວໄປຕະຫຼອດ ຜົວໄປຕະຫຼອດ ໄປຊ່ອຍເຫຼືອວຽກບ້ານການເຮືອນ ອີກຢ່າງກໍເປັນ ປກສ ບ້ານແດ່ເນາະ. ໂດຍ ໂອ້ ຢູ່ຜູ້ດຽວພີ່ນ້ອງ. ໃຫ້ລູກໃຫຍ່ແຄ່ນີ້ເປັນສາວ ຢ້ານໄປຊະ ສ່ຳອີກນີ້ແມ່ນຸດນະ ອາດຳ ອານຸດ ເອີ້ນພັດໄກໝູ່ແດ່ ໃນນີ້ພັດເພີຊິເອີ້ນເນາະ ຮ້ອງຫາຍາມກາງຄືນເນາະ. ໄດ້ບຸນມີລະ ຈະເອ ຈະ ຈະ ຈົບຫຼາຍເດ້ ຫຼານນ້ອຍກະພີ່ນ້ອງເອີຍ. ເນາະ ເຮັດໃຫ້ຫຍຸ້ງຍາກແຫຼະ ຢູ່ຜູ້ດຽວເນາະ ຢູ່ຜູ້ດຽວ ກະລະແວງໄປໝົດ ລະແວງໄປໝົດ ຊວນຊະແນວແຫຼະ ມັນໄປຈັບຄົນແລ້ວ ໂອ້ຍ ຂ້ອຍຢ້ານເລີຍ. ບໍ່ໃຫ້ໄປກໍບໍ່ໄດ້ບໍ່? ບໍ່ໃຫ້ໄປກໍບໍ່ໄດ້ແລ້ວ. ເອົ້າ ທະຫານຄືກັນຫັ້ນແຫຼະ ອັນເປັນກອງຫຼອນ ໄປເລີຍ ໄປເລີຍ ບໍ່ໄປ ອອກກໍບໍ່ໄດ້ບໍ່? ບໍ່ໄດ້ແລ້ວ ບໍ່ໄດ້ອອກອະ ອອກເດ້ ມັນບໍ່ໄດ້ອອກ ມັນບໍ່ໄດ້ອອກ ບໍ່ໄດ້ລາ ທະຫານບໍ່ໃຫ້ອອກເດ້ ທະຫານກອງຫຼອນ. ເຮັດໃຫ້ຫຍຸ້ງຍາກເນາະ ນ້ອງລອຍໄດ້ຢູ່ຜູ້ດຽວທຸກຄົນ ຄືເຫັນແຫຼະເນາະ ເຮືອນກໍບໍ່ທັນແລ້ວ ໄດ້ຮັບການຊ່ວຍເຫຼືອກໍຄືເວົ້າແຫຼະ ທຶນຮອນກໍບໍ່ມີ ນັບແຕ່ເຂົ້າກິນເນາະ. ໂດຍ ນ້ຳໃນໄຟຟ້າກໍບໍ່ມີ ມີໄຟຟ້າແຄ່ນີ້ ຢາກໄດ້ໄຟຟ້າໃຫ້ມີ ໄຟຟ້າບໍ່ມີເນາະ ໂດຍ ມີແຕ່ແນວຫຍຸ້ງຍາກ. ໄປຜ່າຫົກເທື່ອນີ້ໄຄແນ່ ເຫັນດອກຄົນຂຶ້ນມາ ປິດປະຕູ. ອັນນີ້ເພິ່ນຄ່ຳມາແລ້ວ ເປັນຈັ່ງໃດ? ມັນກໍເປັນໄດ້ ມືດ ບໍ່ມີແນວໄຕ່ ມືດເລີຍ. ໂດຍ ໄດ້ ມື້ຄືນນີ້ ເຊລາເຊວນີ້ ໂອ້ໂຫ ມັນບໍ່ໄດ້ແຈ້ງໃດ. ບໍ່ໄດ້ແຈ້ງນະ ແບບນີ້ມັນແຈ້ງ. ເອົາໄຟ ແຮງແດດນີ້ແຈ້ງ. ໄຟມັນບໍ່ມີເດ້ ວານນີ້ ໂດຍ ມັນບົດ ຝົນຕົກ ຝົນຕົກມາແລ້ວບໍ່ໄດ້ແຈ້ງ ມັນຫຍຸ້ງ. ມັນບໍ່ພຽງພໍເດ້ ມັນໄດ້ແຕ່ ໂດຍ ມື້ຕໍ່ມື້ຊື່ໆ. ໂດຍ ມັນບໍ່ຄືແຜ່ນໃຫຍ່ນັ້ນ ມັນບໍ່ມີບ່ອນເກັບໄຟເດ້. ໂອ້ຍ ລຳບາກ. ແຕ່ຄືນນີ້ຫຍຸ້ງ ໂອ້ຍ ຄືໄປຫຍຸ້ງແທ້ໄຟ ໂອ້ ບໍ່ມີໄຟບໍ່. ມາເຫັນນາງລອຍແລ້ວກະລາວເລົ່າໃຫ້ຟັງພີ່ນ້ອງເນາະ ກາງຄືນມາກະລະແວງ ຍາມຜົວບໍ່ຢູ່ເນາະ. ຍາມຜົວບໍ່ຢູ່ ອ້າວ ກະມີແຕ່ແນວຫຍຸ້ງຍາກ ຄືເວົ້າແຫຼະ. ໂຈນຂຶ້ນແລ້ວຊິເຮັດແນວໃດ ພີ່ນ້ອງເອີຍ. ມັນຊິປັດຄໍໂລດ ບໍ່ຢ້ານແຕ່ນັ້ນ. ເຮັດແນວໃດເນາະ ແຕ່ຄືນນີ້ ເຮັດແນວໃດເນາະ ຄືບໍ່ເຫັນມາ. ນອນຈົນບໍ່ຫຼັບພຸ້ນແຫຼະເນາະ. ນອນ ບໍ່ໄດ້ນອນເລີຍ. ບໍ່ໄດ້ນອນເລີຍ. ແຕ່ຄືນນີ້ ໂດຍ. ກາງເວັນນີ້ກໍພໍຢູ່ຕານອນພຸ້ນແຫຼະເນາະ. ມື້ຄືນນີ້ຂ້ອຍຍຳຕຶງຕາງານ ຂ້ອຍຢ້ານໂຈນນີ້ແຫຼ້ວ ມັນໄປລັກຂ້ອຍ. ລະແວງເນາະ ມີແຕ່ລູກບໍ່ນອນ ເຂົາບຸນເພັງບຸນມີນີ້ບໍ່ນອນ. ໂດຍ ເດັກນ້ອຍບໍ່ຊິຈັກອີຫຍັງເດ້ ພີ່ນ້ອງເອີຍ. ເດັກນ້ອຍ ມັນກໍຕີຊິໄຫ້ແລ້ວ. ຊິຢືນໄດ້ລະ ຊິຢືນໄດ້ລະ. ຫຼານນ້ອຍກໍໜ້າຮັກຫຼາຍພີ່ນ້ອງເນາະ ໄດ້ຜູ້ຍິງໝົດສອງເນາະ ລູກກໍໄດ້. ໂດຍ ຄືວ່າແຫຼະ ນົມກະຂາດໆເຂີນໆເນາະ. ໂດຍ ບໍ່ຈັກນົມແພມພອດແພມເພີດແຫຼະພີ່ນ້ອງ ເຂົ້າກິນກໍບໍ່ມີເນາະ. ໂອ້ຍ ຍາກຫຼາຍນະ ນ້ອງລອຍເນາະ. ເຂົ້າກິນກໍບໍ່ໄດ້ ຍາກ. ມາສູ່ຄວາມລຳບາກ ລຳບາກ. ໂອ້ຍ ພີ່ນ້ອງເອີຍ. ໄດ້ເຮືອນພໍຢູ່ ພໍໄດ້ຢູ່ເຮືອນ ເຂົ້ານະຕິລຳບາກ ບໍ່ມີເຂົ້າຈະກິນ. ດິນນີ້ກໍເປັນຂອງຕົວເອງເລີຍບາດນີ້ເນາະ ແມ່ນບໍ່? ແມ່ນ. ດິນໃໝ່ນີ້ນະ. ໂດຍ. ຕອນນີ້ກໍນ້ອງລອຍມີທີ່ຢູ່ແລ້ວ ພີ່ນ້ອງ ມື້ກ່ອນນະບໍ່ມີເນາະ. ບໍ່ມີພີ່ຊ່າງ. ບໍ່ມີ ດິນນະ ທາງນັ້ນກໍລອງໄປຢູ່ຫັ້ນ ດິນພໍ່ເຊີ. ເກືອບວ່າໂດນໄລ່ທີ່ພຸ້ນແຫຼະເນາະ. ໂດຍ. ດິນພໍ່ເຊີແລ້ວກໍດິນ ຫຼືວ່າຫຼາຍເທື່ອຢູ່ບໍ່ ລາວກໍເວົ້າວ່າຢາກໃຫ້ຫາທີ່ຢູ່ໃໝ່ ມີຢູ່ບໍ່ ບາງເທື່ອກໍ? ຈັກ. ບໍ່ມີບໍ່? ຊ່ວງຢູ່ຫັ້ນນະນະ. ຊ່ວງນັ້ນນະ. ບໍ່ມີ. ລາວກໍບໍ່ໄດ້ໄລ່ເນາະ. ບໍ່ໄດ້ໄລ່. ຄັນຈົນໃຫ້ມີບ່ອນທີ່ພັກທີ່ເຊົ່າແລ້ວຈັ່ງ ໂດຍ ໃຫ້ໄປ. ໂດຍ. ຕອນນີ້ກໍໄດ້ແລ້ວພີ່ນ້ອງເອີຍເນາະ. ຄືເຫັນແຫຼະ ກໍດີໃຈນຳຢູ່. ຕ້ອງຊິອອກມາຄ່ຳພຸ້ນ. ຄ່ຳບໍ່? ແຕ່ລະເທື່ອລາວໄປວຽກລາວຈັ່ງມານະ. ຄ່ຳ. ຜົວເຈົ້າອ້າຍເກິ່ງຫັ້ນເດ້. ໂດຍ. ຄ່ຳພຸ້ນແລ້ວບໍ່ໄດ້ຄິດແລ້ວ ເມຍຢູ່ເຮືອນກັບລູກ ບໍ່ໄດ້ຄິດອີ່ຫຍັງເລີຍ. ກໍລະແວງແຫຼະ ຊ່ວງຜົວບໍ່ຢູ່ນີ້ເນາະ. ໂດຍ. ຢ້ານແມ່ນຄວາມເຈົ້າເວົ້າແຫຼະ ຢູ່ຜູ້ດຽວ ຜູ້ດຽວ ຜູ້ຍິງ. ທາງນັ້ນກໍບໍ່ໄດ້ອັດ. ບໍ່ມີແປ້ນຊິໃຊ້. ເຮືອນກໍຍັງບໍ່ແລ້ວ ບໍ່ທັນແລ້ວ ຄ່ານຳຝາເຮືອນກໍພໍແລ້ວ. ມັນກະຕູ ໃສ່ກະແຈກໍບໍ່ໄດ້. ໃສ່ກະແຈກໍບໍ່ໄດ້ ທາງນີ້ກໍບໍ່ໄດ້ ເອົາ ມັນ ໃສ່ແນວເລີ ອັນຝານີ້ຍັງບໍ່ໄດ້ຮອບນີ້ ນະ. ວ່າຝາບໍ່ທັນໄດ້ຮອບນະພີ່ນ້ອງເອີຍ. ເພາະວ່າເນື່ອງຈາກທຶນຮອນບໍ່ພຽງພໍນະ ແປ້ນບໍ່ມີເນາະ. ໂດຍ. ຄ່ານັ້ນກໍເອົາຜ້າບັດຂັງເອົາຊື່ໆ ທຸກຄົນ ຄືເຫັນແຫຼະເນາະ. ໂດຍ. ຄືວ່າແຫຼະ ຄົນບໍ່ມີເຮັດແນວໃດກໍ ໂອ້ຍ ຍາກໄປໝົດນັ້ນແຫຼະທຸກຄົນເນາະ. ໂອ້ຍ ນ້ອງລອຍວ່າແບບຢູ່ແບບລະແວງນະ ແຕ່ລະຄືນມາເນາະ. ເຈັບທ້ອງຄືກັນນະ ລຳບາກ. ຍາມຜົວບໍ່ຢູ່ເນາະ ຊິໄປໂຮງໝໍກໍໄປບໍ່ໄດ້ອີກ ບໍ່ມີລົດບາດນີ້ເນາະ. ເງິນກໍບໍ່ມີ. ເງິນຄຳກໍບໍ່ມີ. ເຮັດໃຫ້ມີແຕ່ແນວຫຍຸ້ງຍາກ ທຸກຄົນມາເຫັນແລ້ວກໍເນາະ ສະພາບຂອງນ້ອງລອຍເນາະ. ມີຢູ່ບໍ່ ຫາຜິດກັນກັບຜົວກະ? ຫາບໍ່ຊາບ. ວ່າຫາບໍ່ເຂົ້າໃຈກັນອີ່ຫຍັງນີ້ນະ ຄວາມໝາຍ. ບໍ່ມີ. ບໍ່ຊູມີເນາະ. ໂດຍ. ແຕ່ຄ່າໄດ້ເຮືອນນີ້ກໍໄຄແດ່ເນາະ. ໄຄ. ຢູ່ຫຼັງເຄືອຫັ້ນກໍຜິດຕະຫຼອດ. ຜິດຕະຫຼອດ. ຢ່າຕິຫາ. ພໍ່ນີ້ມັນບໍ່ດີ ເຮັດແນວໃດ ເງິນຄຳກໍບໍ່ມີ ເຂົ້າກິນກໍບໍ່ມີ. ດິນນີ້ ໃບຕາດິນນີ້ໃຊ້ຊື່ໃຜນີ້? ໃຊ້ຊື່ເຂົາ. ໃຊ້ຊື່ເຈົ້າກັບລູກບໍ່? ໂດຍ. ນາງບຸນເພັງບໍ່? ນາງບຸນມີ ບຸນເພັງ. ໂອ້ ດີໃຈນຳເນາະ. ໂດຍ. ສາເຫດເດ້ ຜົວເດ້ບໍ່ໄດ້ໃຊ້ນຳບໍ່? ຜົວບໍ່ໄດ້ໃຊ້. ເປັນຈັ່ງໃດຈຶ່ງບໍ່ໄດ້ໃຊ້ຊື່ຜົວໃສ່ນຳ? ຈັກແລ້ວ ຂ້ອຍບໍ່ຮູ້ຄືກັນ. ຄວາມໝາຍເຂົາຈຶ່ງບໍ່ຢາກໃຊ້ໃຫ້ເນາະ ຢ້ານວ່າອ້າຍເກິ່ງ ບາງເທື່ອຊິລັກຂາຍດິນ ບາງເທື່ອຊິປະເຈົ້າເດ້ ເຈົ້າຊິໄດ້ຫຍັງ ລູກອີກ ຊິເພິ່ງໄປໃສບາດນີ້ ເຈົ້າໄດ້ດິນແລ້ວ. ໂດຍ. ລາວກໍຊິປະເຈົ້າບໍ່ໄດ້. ຈັກເອົາເຂົາ ຄວາມໝາຍນະ ລາວກໍຊິປະເຈົ້າບໍ່ໄດ້ອີກ ບາດນີ້ລາວບໍ່ມີທີ່ຢູ່. ໂດຍ. ລາວຕ້ອງມາຢູ່ນຳເຈົ້າ. ພີ່ນ້ອງເອີຍ ດິນບ່ອນຂ້ອຍຢູ່ຫັ້ນ ດິນພໍ່ເຈົ້ານັ້ນ ດິນຂ້ອຍເອງບໍ່ແມ່ນ. ຖືວ່າໂຊກດີແລ້ວນ້ອງລອຍເອີຍ ໄດ້ເປັນລາຍຊື່ເຈົ້າ ຕໍ່ໄປກະມັນເປັນອັນລາຍຊື່ເຈົ້າເນາະ. ໂດຍ. ເຈົ້າກໍໄດ້ຢູ່ ເປັນໄດ້ດິນທີ່ຖາວອນແລ້ວບາດນີ້. ໂດຍ. ເຮືອນກະເຖິງມັນຊິບໍ່ແລ້ວ ບໍ່ສຳເລັດກໍ ໂອ້ ມັນກໍໃກ້ຊິແລ້ວແລ້ວເດ້ ສ່ຳນີ້ກໍດີໃຈນຳ. ດີໃຈນຳ ອ້າຍຜູ້ມາຖ່າຍທຳກໍໄດ້ເນາະ ຄືເຫັນນະພີ່ນ້ອງເອີຍ ລາວກໍໄດ້ຍັງຂາດແຄນຫຼາຍໆຢ່າງເນາະ. ໂດຍ. ໂດຍສະເພາະຫ້ອງນ້ຳກໍຍັງບໍ່ມີ. ຫ້ອງນ້ຳເອົາໄວ້ທາງຫຼັງ. ຫ້ອງນ້ຳນະເອົາໄວ້ຕາມຫຼັງບໍ່? ໂດຍ. ຈະໄດ້ເຂົ້າ ຈະໄດ້ເຮືອນນີ້ຫຼາຍກວ່ານະບໍ່? ໂດຍ. ພີ່ນ້ອງ ຈົບເນາະ ນາງບຸນມີກໍມີໄຫ້ມື້ນີ້. ໂດຍ. ບໍ່ສູ້ໄຫ້ເດ້ ມາເຫັນມື້ກ່ອນນີ້ກໍທຳມະດາພີ່ນ້ອງເອີຍ.